ຕື່ນແຕ່ເຊົ້າໆ ອາບນ້ຳອາບໃນ ເຫັນເດັກນ້ອຍໄປເສັງມາ ເຫັນຫຼານໄປເສັງມາ ຊິຖາມເຂົາກ່ອນວ່າໄປເສັງໄດ້ບໍ່. ປົກກະຕິເຮົາກໍຕື່ນເນາະ ຕື່ນສວຍໂພດ. ໄປເສັງໄດ້ບໍ່ທຸກຄົນ? ໄດ້. ເປັນທີ່ຫຍັງລະ? ອາຈານບໍ່ໄດ້ບອກ. ອາຈານບໍ່ໄດ້ບອກເທື່ອ. ໂດຍ. ເສັງຈົບຊັ້ນ ມ.ຫຍັງເກາະ? ມ.3. ມ.3. ປີນີ້ ອັນ ຫ້ອງເສັງຫັ້ນ ເສັງງ່າຍບໍ່ທຸກຄົນ? ພໍໄດ້ຢູ່. ພໍໄດ້ຢູ່. ໝູ່ຂອງຫຼານສາວເນາະ. ໜ້າຮັກບໍ່ທຸກຄົນ? ໄດ້ຈັກປີແລ້ວເກາະ? ຊື່ຫຍັງ? ແນະນຳແດ່. ຊື່ຢູກິ. ແນະນຳແດ່. ຊື່ຢູກິ ອາຍຸ 14 ປີ. ອາຍຸ 14 ປີ. ມີແຟນແລ້ວບໍ່? ຍັງ. ຍັງບໍ່ມີ ກໍຍັງໂສດຢູ່ເນາະ ສາວນ້ອຍ. ເຈົ້າເດ ຊື່ຫຍັງ? ຊື່ບົວ ຂວັນ. ຫຍັບມານີ້ໜ້ອຍໜຶ່ງ. ຊື່ບົວຂວັນ ອາຍຸ 13 14 ປີ. ອາຍຸ 13 14 ປີເນາະ. ມີແຟນແລ້ວບໍ່ເດເຈົ້າ? ມີແລ້ວ. ມີແລ້ວ. ຄົນນ້ອຍກວ່າມີແລ້ວຂອງເຈົ້າ. ຜູ້ໃຫຍ່ຍັງບໍ່ທັນມີເທື່ອ. ຊອກໃຫ້ເອື້ອຍແດ່ເດີ ຊອກແຟນໃຫ້ເອື້ອຍແດ່. ເອື້ອຍກໍຢາກມີແຟນ. ຫຼານສາວໄປໃສລະ? ອັນນີ້ແມ່ນຫຼານສາວລາຕີເນາະ ແລ້ວກະໝູ່ເພິ່ນສອງຄົນມາຫຼິ້ນຫາ. ເຂົາເຈົ້າເສັງແລ້ວຈົບມື້ນີ້ແມ່ນບໍ່? ໂດຍ. ແລ້ວສ່ຳມື້ນີ້ ແລ້ວກະຊິພັກໂຮງຮຽນຫວາ? ແມ່ນ. ໂອ້ ພັກຈັກເດືອນ? 3 ເດືອນ. ພັກ 3 ເດືອນ. ໂອ້ ພັກ 3 ເດືອນຊິເຮັດຫຍັງບັດນີ້ນະ? ເຮັດວຽກ. ເອີ ຊິຊອກເຮັດວຽກຫວາ? ໂດຍ. ເຮັດວຽກຢູ່ໃສ? ມີວຽກແລ້ວບໍ່? ມີແລ້ວ. ມີແລ້ວ. ໂອ້ ມີເບິດຊຸຄົນແລ້ວຫວາ? ຍັງ. ຍັງແຕ່ຫຼານລາຕີເນາະ ບໍ່ມີເທື່ອ. ເພິ່ນກໍຢາກເຮັດວຽກນຳໝູ່ ເພິ່ນບອກໃຫ້ລາຕີຊອກວຽກໃຫ້ແດ່. ໃຜອັນຢູ່ວຽງຈັນ ຫຼືວ່າຮູ້ວ່າບ່ອນໃດເຂົາເຈົ້າຮັບສະໝັກພະນັກງານເນາະ ແນະນຳລາຕີແດ່ເດີ ເພາະວ່າຫຼານສາວຢາກເຮັດວຽກ ອາຍຸ 14 ປີ ຢາກເຮັດວຽກແລ້ວພວກເຈົ້າ. ໂອເຄ ບາຍບາຍ ສະບາຍດີ. ຈັ່ງໃດກໍຂອບໃຈເດີ ຄຳຖາມທີ່ເອື້ອຍຖາມ. ໂດຍ. ບາຍບາຍ. ລາຕີຍັງໜ້າສົດຢູ່ພວກເຈົ້າ ອາບນ້ຳຫາກະ ຕື່ນນອນຫາກະອາບນ້ຳເນາະ ເຂົາເຈົ້າໄປເສັງມາແລ້ວ ວຽກລາຕີ ຕື່ນສວຍໂພດ. ໂອເຄ ລາຕີຊິໄປສົ່ງນີນາກ່ອນ ນີນາໄປວຽກ ຊິພາກັນໄປວຽກນຳນີນາ. ເສື້ອອະລັງການຂະໜາດ. ໂອເຄ ບາຍບາຍ. ໄປໃສກໍມື້ນີ້ ໄປວຽກນະ? ຕອນນີ້ລາຕີມາຮອດຫ້ອງການ ບ່ອນມາວຽກເນາະ ມາລົງວຽກເຂົາເຈົ້າ ກັບນາງນີນາ. ເພິ່ນຖືກແດດບໍ່ໄດ້ເທື່ອ ໜ້ານາງ ນາເອີຍ ນາຍັງບໍ່ຖືກແດດໄດ້ເທື່ອແມ່ນຫວາ? ໜ້າຈະຖືກແດດບໍ່ໄດ້ເທື່ອຫວາ? ຖືກແດດບໍ່ໄດ້. ໄປ ເຂົ້າໄປນັ່ງໄປວຽກ. ຕອນນີ້ລາຕີກັບນີນາກຳລັງເຂົ້າໄປລົງວຽກເຂົາເຈົ້າເຈົ້າ ລົງວຽກຢູ່ຫ້ອງການກົມຕຳຫຼວດ ມີວຽກເຂົາເຈົ້າໜ້ອຍໜຶ່ງເນາະ. ໂອເຄ ເຂົ້າໄປນັ່ງກ່ອນ ນັ່ງ ເຂົາເຈົ້າໜ້າຈະບໍ່ໃຫ້ຖ່າຍຄລິບ. ເຂົ້າມານັ່ງ ເຮົາກໍຕ້ອງໄດ້ນຸ່ງເຄື່ອງສຸພາບເດີພວກເຈົ້າ ເພາະວ່າເຂົ້າມາໃນນີ້ກໍໄດ້ນຸ່ງເຄື່ອງສຸພາບເນາະ ຊັ້ນເຂົາເຈົ້າຈະບໍ່ໃຫ້ເຂົ້າມາເນາະ. ລາຕີກັບນີນາກໍຍ່າງຂຶ້ນຂັ້ນໄດເອົາເນາະ ເພາະວ່າພວກເຮົານັດລົງວຽກເຂົາ. ມີລິບແຕ່ບໍ່ຂຶ້ນລິບພວກເຈົ້າ ຢາກອອກກຳລັງກາຍ. ແມ່ນ ລ້ຽວມາແດ່. ເມື່ອຍບໍ່? ນີ້ຂອງເຮົາກໍແລ້ວວຽກແລ້ວເຈົ້າ ເພາະວ່າຢູ່ຂ້າງໃນລາຕີກັບນີນາຖ່າຍບໍ່ໄດ້ເນາະ ເຂົາເຈົ້າບໍ່ໃຫ້ຖ່າຍ ເພາະວ່າມັນເປັນຫ້ອງການຫຍັງເຂົາເຈົ້າເດ້ ຫ້ອງການບ່ອນເຂົາເຈົ້າເຮັດວຽກ ເຂົາເຈົ້າກໍເລີຍບໍ່ໃຫ້ຖ່າຍ. ແລ້ວວຽກແລ້ວແມ່ນບໍ່? ແລ້ວເລີຍກໍຊະ ກັບບ້ານລາວບັດນີ້ ຍັງໄປເຮັດຢູ່ບ້ານເຮົາ ຍັງໄປແລ່ນຢູ່ບ້ານເຮົາແມ່ນບໍ່? ເອີ ແມ່ນ. ຍັງໄປແລ່ນເອກະສານຢູ່ບ້ານ ກັບໄຊຍະບູລີ ກັບສຸພັນ ຕອນນີ້ ໄຊຍະບູລີ ເດືອນໜ້າເຮົາຕິຝາກເຂົາໄປກໍໄດ້ເນາະ. ຝາກເຂົາເຈົ້າ ຝາກຂົນສົ່ງໄປ. ຝາກຂົນສົ່ງໄປກໍໄດ້. ໂອເຄ ກັບບ້ານແລ້ວ ແລ້ວວຽກແລ້ວເຈົ້າເອີຍ. ແນະນຳເອົາຮູບນຳຫວາ? ຫຼັງຈາກທີ່ແລ້ວວຽກແລ້ວ ເຮົາກໍຊິໄປຊອກກິນເຂົ້າກິນນ້ຳຕອນສວຍຕອນທ່ຽງເນາະເຈົ້າ. ກ່ອນອື່ນຊິໄປກໍຊິໄດ້ໄປຮັບເອົາຫຼານກ່ອນ ຫຼານນາງນີນາເນາະ ຊິໄປນຳວ່າຊັ້ນ. ມື້ນີ້ເພິ່ນຈົ່ມເບິດມື້ພວກເຈົ້າ ຈັກຈົ່ມອີ່ຫຍັງກໍໄດ້ ແດດບໍ່ມີກໍວ່າຢ້ານໜ້າດຳວ່າຊັ້ນ. ດຽວເຮົາຊິໄປກິນນ້ຳກ່ອນ ກິນນ້ຳ ໄປກັບນາງສາວນ້ອຍໆນີ້. ໂອ້ ໜ້າຮັກເດີ ແນະນຳຊື່ກ່ອນ. ເດີ ຊື່ເກດມະນີ. ເກດມະນີ ໂອເຄ ໄປ ເປັນຫຼານນີນາເນາະ ຕາມທາງກັນ. ຢ້ານໜ້າດຳວ່າຊັ້ນ ຊິໄປກິນອາເມຊອນກ່ອນ ເຮົາຈະເອົາກິນນ້ຳກ່ອນ. ໄປ າກັນໄປວຽກມາ ໄປວຽກມາແລ້ວກະຊອກກິນເຂົ້າກິນນ້ຳກ່ອນພວກເຈົ້າ. ໄປ ມື້ນີ້ບໍ່ຢູ່ ຢູ່ຮ້ານອາເມຊອນພວກເຈົ້າ. ດຽວນີ້ມາແວ່ກິນອາເມຊອນແລ້ວຊິອອກໄປຕະຫຼາດ. ຊິພາກັນອອກໄປຕະຫຼາດຫໍຄົວ ໄປຊື້ອາຫານເຄື່ອງຢູ່ຕະຫຼາດຫໍຄົວ. ແວ່ດື່ມອາເມຊອນກ່ອນອອກໄປ. ມື້ນີ້ອາກາດກະດີດີ ອອກໄປຂ້າງນອກ ບັນຍາກາດຂ້າງນອກ. ອາກາດມື້ນີ້ກະດີດີ ຄ້າຍຄືຝົນຊິຕົກໃນ ອາກາດມືດຄຶ້ມ ມີລົມເນາະ. ເຂດນີ້ກໍເປັນເຂດເດີ່ນທາດຫຼວງເດີພວກເຈົ້າ ອາເມຊອນເດີ່ນທາດຫຼວງເນາະ ທີ່ຕັດມາໜອງບອນນະເຈົ້າ. ເປັນອາເມຊອນ ຮ້ານອາເມຊອນ ທາງໃນກໍມີຮ້ານຊີ້ນດາດດ້ວຍເດີ. ພາກັນກິນນ້ຳແລ້ວກໍຊິອອກໄປຕະຫຼາດ. ຕອນນີ້ພວກເຮົາກຳລັງຊິເດີນທາງອອກໄປຊື້ເຄື່ອງຢູ່ຕະຫຼາດຫໍຄົວເນາະ ເພາະວ່າຕະຫຼາດຫໍຄົວເຂົາເຈົ້າເປີດ 24 ຊົ່ວໂມງ ກໍເລີຍຊິພາກັນໄປຊື້ເຄື່ອງຢູ່ຫັ້ນ. ຕອນນີ້ກະເລີ່ມຝົນຊິຕົກມາແລ້ວພວກເຈົ້າເອີຍ. ຊິພາກັນໄປຕະຫຼາດກ່ອນເດີ ໄປນຳນາງລາຕີສີເມືອງຄືເກົ່າ. ລາຕີສີເມືອງ ໄດ້ຊື່ໃໝ່ເດີພວກເຈົ້າເດີ. ຝາກໄປຕິດຕາມອັນເພຈເຟສລາຕີໄດ້ເດີ ລາຕີສີເມືອງ ຕັ້ງຊື່ໃໝ່ຢູ່ເພຈເດີເຈົ້າ. ເພາະວ່າ ໄປຕາມແອັບຟ້າໜ່ອຍນະຈ້າ ບ້ານຟ້າ ບ້ານຟ້າຫວາ? ເວົ້າຊັດບໍ່ໄດ້ຫວາ? ບໍ່ຮູ້ເນາະ. ໄປກ່ອນເດີ ຝົນຕົກດຽວນີ້ນະ. ນີ້ພວກເຮົາພາກັນຢູ່ໜ້າຕະຫຼາດຫໍຄົວແລ້ວ ໄປເບິ່ງກັນ ມີຫຍັງແດ່. ຕະຫຼາດແລ້ວເດີ ເຂົ້າໄປໃນຕະຫຼາດກ່ອນ ມີຫຍັງແດ່. ຢາກກິນໝາກຕອງຫວາ? ຂາຍຈັ່ງໃດເກາະ? ຊຸດໜຶ່ງ 40. ແມ່ນ ເປັນຊຸດເລີຍ. ອໍ ເປັນອັນນັ້ນຫວາ? ເອີ ຊຸດ 40,000 ກີບ. ໝາກໝີ່ເດ? ໝາກໝີ່ 50,000 ຫວາ? ໝາກໝີ່ມາຫຍັງຄືເປັນສີ? ເອີ ຈະແກ່ສີຮອດຢູ່ບ້ານເຮົາ. ໝາກໝີ່ ຫວານອີ່ຫຼີດອກ ມີນ້ຳເຜິ້ງ. ໂອ້ ແມງແຄງ ຂາຍຈັ່ງໃດແມງແຄງ? 100,000. ອັນໜຶ່ງ 100,000 ຫວາ? ແມ່ນ. ໂອ້ ເຄື່ອງສະຫຼາຍ. ອາຫານຢູ່ນີ້ສ່ວນຫຼາຍເປັນອາຫານທຳມະຊາດເນາະ ເກັບມາຈາກນາຈາກໜອງເຈົ້າ ເປັນອາຫານທຳມະຊາດບ້ານເຮົາ. ປາຂາຍຈັ່ງໃດເກາະ ປານະເຈົ້າ? ປານີ້ນະຂາຍຈັ່ງໃດ? ອັນນີ້ໂລ 80. ໂອ້ ປາເມືອງຫຍັງເກາະ? ປາຂາວນະ ແຊບແທ້ວ່າພວກເຈົ້າ ໂລ 80,000. ໂລ 30 ເລີຍ. ພວກເຈົ້າ ແມ່ນເຫັດທີ່ລາຕີອັນໄປເຫັນຢູ່ອັນໜອງຄາຍມື້ນັ້ນແມ່ນບໍ່? ເຂົາເຈົ້າວ່າເຫັດປວກວ່າຊັ້ນ. ຂາຍຈັ່ງໃດເຈົ້າ? ຊາມລະ 100,000. ຊາມລະ 100,000. ໂອ້ ຊາມ 100,000 ກີບເນາະ ເຫັດປວກ. ປາຄໍ່ຂາຍຈັ່ງໃດເຈົ້າ? ໂລລະ 120,000. ກົບເດ? 110,000. 110,000. ປາຄໍ່ໃຫຍ່ພວກເຈົ້າ. ປາຄໍ່ນາບໍ່ ປາຄໍ່ລ້ຽງ? ໂອ້ ເອົາສາມໂຕ ເອົາ 80 ກ່ອນເຈົ້າ. ເຈົ້າຂົ້ວໃຫ້ເນາະ. ແລ້ວລະພວກເຈົ້າ ກິນແລ້ວກໍ ເອົາສາມໂຕເນາະ. ຂອບໃຈ. ອາຫານຫຼາຍໆຢູ່ລາວ. ໄປເລາະກັນ. ປະຕິຊິເລາະຊື້ກົບ ຊອກຊື້ປາຊື້ກົບກ່ອນບັດນີ້ ບໍ່ລຽນຢູ່ລາວເຈົ້າ. ປະຕິຈະເຮັດໝາລ່າກິນອີກເດີເຈົ້າ. ເອົາແຈ່ວຫົງໜຶ່ງກ່ອນ ເອົາແຈ່ວຫົງໜຶ່ງເຈົ້າ. ຂາຍຈັ່ງໃດກໍເຈົ້າເລືອດ? ສອງກ້ອນ 5,000. ສອງກ້ອນ 5,000 ເອົາ 10,000. ສອງກ້ອນ 5,000 ເນາະ ລາຕີຈະເອົາເລືອດ. 10,000 ກີບ. 35 ໄດ້ບໍ່? ປີກໍມາແວ່ຊື້ອາຫານທະເລເຈົ້າ. ເຫັດດ່ານ ເຫັດໂຄກ ເຫັດຂາຍຈັ່ງໃດເຫັດນະເຈົ້າ? ຄົນໄປໃສ່ ເຫັດຂາຍຈັ່ງໃດ? ຕົວຈຸ່ມ 150,000 ອັນນີ້ໂລລະ 100,000. ໂອ້ ຂອບໃຈ. ໄປເລາະເບິ່ງກ່ອນເຈົ້າ. ສາມກ້ອນ 10,000 ເອົາສາມກ້ອນເຈົ້າ. ປະຕິຊື້ເຕົ້າຫູ້ເນາະ. ອັນນີ້ເດ ທາງນີ້ເດ ຄືກັນຫວາ? ເອົາຕົວສີຂາວ. ແວະຊື້ເຕົ້າຫູ້ກ່ອນ ຊິເຮັດຈຸ່ມເນາະ ຈຸ່ມໝາລ່າ. ນ້ອງນັດຂາຍຈັ່ງໃດ? ໜ່ວຍ 30 ໜ່ວຍ 25 ບໍ່ໄດ້ຫວາ? ຊື້ແລ້ວ ເອົາໜ່ວຍໜຶ່ງເຈົ້າ ໜ່ວຍລະແສບ ກະຊອກໃຫ້ແດ່ ເອົາໜ່ວຍແສບ ເອົາໜ່ວຍໃຫຍ່ໆ ໜ່ວຍໜຶ່ງ ໜ່ວຍນີ້ກໍໄດ້ນີ້ ໜ່ວຍນີ້ນະເຈົ້າ ໂດຍ ອັນນີ້ຫັກອອກ ຫັກອອກ ໂດຍ ແວະຊື້ໝາກໄມ້ເນາະ ຊື້ໝາກນັດໜ່ວຍໜຶ່ງໄປໄວ້ກິນ 30,000 ກີບ ເປັນຕາແຊບແທ້ວ່າເຈົ້າ. ຫຍັງກໍອັນນີ້ນີ້ນະເຈົ້າ? ໂອ້ ນ້ຳເຜິ້ງ ນ້ຳເຜິ້ງແມ່ນຫຍັງ? ເຜິ້ງທຳມະຊາດເຮົານີ້ຫວາ? ແມ່ນ ນ້ຳເຜິ້ງສົດໆ ຂາຍຈັ່ງໃດ? ໜ່ວຍລະ 150,000 ໃຫຍ່ 300,000. ໂອ້ ຕົວໜ້ອຍ 150,000 ນ້ຳເຜິ້ງທຳມະຊາດພວກເຈົ້າ. ນ້ຳເຜິ້ງເດືອນ 5 ບໍ່? ແມ່ນ ນ້ຳເຜິ້ງເດືອນ 5 ຫວາ? ນ້ຳເຜິ້ງເດືອນ 5 ຫວາ? ແມ່ນ. ຕົວນີ້ກໍເຄື່ອງລາຕີທີ່ຊື້ໄປເຮັດອາຫານມື້ນີ້ເນາະ. ເຄື່ອງມາແລ້ວ ພວກເຈົ້າ ກຳລັງຊິອອກກັບເຄື່ອງທີ່ໄດ້ ໄດ້ໜ້ອຍໜຶ່ງ ເພາະວ່າຕອນສວຍເດ້ເນາະ ເຂົາເຈົ້າບໍ່ມາຊື້ ເຂົາບໍ່ມາຂາຍເຄື່ອງຫຼາຍ ແລ້ວກໍບໍ່ຮູ້ຊິຊື້ຫຍັງ. ເຄື່ອງໜ້ອຍໜຶ່ງ ເບິດ 300,000 ປາຍ. ອອກກັບບ້ານລາວກ່ອນບາດນີ້ນະ ຊິກັບສຸພັນບູລີ. ໂອເຄ ບາຍບາຍ ຈົບຄລິບສ່ຳເທົ່ານີ້ແຫຼະເດີ. ຫາເວົ້າຜິດກໍຂໍໂທດຂໍອະໄພ ບາຍບາຍເດີ. ຂອບໃຈທຸກຄົນເດີ ຂອບໃຈທີ່ມາເບິ່ງ. ສະບາຍດີ ມາເດີ ກິນຈຸ່ມ ກິນຈຸ່ມກັບຕາຕິກັບຄຳລາເນາະ ກັບຫຼານສາວ ຈຸ່ມໝາລ່າ ກັບເຮັດໝາລ່າກິນ. ມີເຕົ້າຫູ້ ມີເຕົ້າຫູ້ ອາຫານມີເຕົ້າຫູ້ ແລ້ວກໍຕົວນີ້ແມ່ນໄຂ່ຫຼັງໝູເນາະ ໝາກໄຂ່ຫຼັງໝູ ແລ້ວກໍມີຍໍຂາວ ແລ້ວກໍມີກົບ ແລ້ວກໍມີຜັກ ມີຜັກເຂັມ ແລ້ວກໍຜັກ ແລ້ວກໍແມ່ນຫຍັງເກາະ ມີຂອງໂປດເນາະ ຂອງໂປດລາຕີ. ໂອເຄ ບາຍບາຍເດີ ພົບກັນໃນຄລິບຕໍ່ໄປ. ກ່າວຄຳວ່າສະບາຍດີ.